ະບາຍດີພີ່ນ້ອງເບິດສູ່ຄົນເນາະ. ມື້ນີ້ເຮົາກະຊິພາພີ່ນ້ອງໄປເອົາເຄື່ອງເນາະ ເນື່ອງຈາກມີພີ່ນ້ອງແຕ່ຝັ່ງໄທເນາະ ຝາກມາໃຫ້ເນາະ. ໂອເຄເນາະ ດຽວເຮົາໄປເບິ່ງກັນເລີຍ. ມີແຕ່ສອງອັນນີ້ ຄືວ່າຫົກເບຍ. ພີ່ນ້ອງ ຕອນນີ້ເຮົາກະເອົາເຄື່ອງມາຮອດຫ້ອງແລ້ວເນາະ. ກ່ອນອື່ນໝົດກະຂອບໃຈທາງອ້າຍເພິ່ນເນາະ ທີ່ຝາກມາໃຫ້ເນາະ. ດຽວມື້ແລງເຮົາຊິແກະເບິ່ງເນາະ ວ່າມີຫຍັງແດ່ເນາະ. ຫຼັງຈາກແກະແລ້ວເນາະ ເຮົາກະຊິໄປເອົາໄປແບ່ງປັນສູ່ຜູ້ອື່ນຕໍ່ເນາະ. ເຮົາມາເລີ່ມເປີດແລ້ວເນາະພີ່ນ້ອງເນາະ ຊິມີຫຍັງແດ່. ຢາກຢູ່. ມາດີແລ້ວ. ໂອ້ ມີຫຼາຍສິ່ງຫຼາຍຢ່າງ. ນີ້ພີ່ນ້ອງ ຂອງຝາກຫຼາຍອີ່ຫຼີເນາະ. ມີຮອດນົມ. ອັນນີ້ກໍຈະເປັນແມັດເນາະ. ໜ້າຈະເປັນເກີບ. ຊຶບ ມີຮອດດອກໄມ້ແລ້ວບາດນີ້. ຂອບມົກຂອບໃຈອ້າຍເພິ່ນຫຼາຍໆເດີ ທີ່ຝາກມາໃຫ້. ດຽວເຮົາກະຊິເອົາໄປແບ່ງປັນຕໍ່ເນາະ. ເອົາໄປແບ່ງໃຫ້ພີ່ນ້ອງແດ່ ແລ້ວກະໄປແບ່ງໃຫ້ປ້ານີ້ເນາະ ປ້າຜູ້ເພິ່ນຢູ່ຜູ້ດຽວເນາະ. ອັນນີ້ກໍຈະເປັນມາມ່າເນາະ. ອັນນີ້ກໍຈະເປັນໂຈກເນາະພີ່ນ້ອງເນາະ. ອັນນີ້ກໍຈະເປັນຜົງນົວເນາະ ອາຈິໂນໂມໂຕະ. ຊັນຊິວໜ້ອຍເນາະ. ຢຳຈັມໂບ້ນະ ຂອງມັກເລີຍນີ້. ປາກະປ໋ອງ. ປາກະປ໋ອງ. ອັນນີ້ກໍຈະເປັນສະບູເນາະ ສະບູອາບນ້ຳເນາະ. ອັນນີ້ກໍຈະເປັນຂະໜົມເນາະພີ່ນ້ອງ. ອັນນີ້ກໍຈະເປັນສັນໄລເນາະ ສັນໄລໃນລ້າງຈານລ້າງຈອກຈັ່ງເນາະ. ອັນນີ້ກໍຈະເປັນຂະໜົມເນາະ. ອັນນີ້ກໍຈະເປັນຟອຍຖູແຂ້ວເນາະ ສັນໄລ. ຄໍເກດເນາະ ອັນນີ້. ຊຶ່ງຂະໜົມນີ້ເຮົາກະບໍ່ເຄີຍກິນຈັກເທື່ອເນາະ ຂະໜົມຟັນສາຫຼ່າຍ. ນີ້ກໍຈະເປັນຄັ້ງແລກເນາະ ທີ່ເຮົາຈະໄດ້ຊີມເນາະ. ອັນນີ້ກໍຈະເປັນນົມຕຣາໝີເນາະ. ອັນນີ້ກໍຈະເປັນແປ້ງ. ມາມ່າເນາະ ສຸດຍອດຫຼາຍ ຊອງນີ້. ສະບູອາບນ້ຳ ການົກແກ້ວ. ໂອໂມ. ທີ່ໂກນໜວດ. ມີຮອດຢາເນາະ. ແລ້ວກະມີໂອວັນຕິນເນາະ ຂະໜົມຫຼາຍສິ່ງຫຼາຍຢ່າງເນາະ. ຂໍມອບຂອບໃຈທາງອ້າຍເພິ່ນຫຼາຍໆເດີເນາະ. ດຽວທາງເຮົາກໍຈະເອົາໄປແບ່ງປັນຕໍ່ເນາະ ແບ່ງປັນເດັກນ້ອຍ ແລ້ວກະຜູ້ເຖົ້າຜູ້ແກ່ເນາະ ທີ່ຢູ່ໃນບ້ານນີ້ເນາະ. ຂໍມອບຂອບໃຈຫຼາຍເດີ. ຂໍໃຫ້ອ້າຍເພິ່ນຢູ່ດີມີແຮງເນາະ ລ່ຳລວຍເງິນທອງ. ນີ້ເນາະ ແລ້ວເຮົາກະຊິໄດ້ໄປແບ່ງປັນຕໍ່ເນາະພີ່ນ້ອງເນາະ ເພາະວ່າເພິ່ນກະຝາກມາຫຼາຍອີ່ຫຼີເນາະ. ເຮົາກະຊິໄປແບ່ງສູ່ເດັກນ້ອຍແດ່ ແລ້ວກະຜູ້ເຖົ້າແດ່ເນາະ ແບ່ງປັນສູ່ກັນກິນເນາະ. ມີແຕ່ຂອງດີໆເນາະ ມີແຕ່ຂອງແພງໆເນາະ ເພິ່ນຝາກມາໃຫ້ນີ້. ຂໍມອບຂອບໃຈຫຼາຍເດີພີ່ນ້ອງເດີ. ຂອບໃຈທາງອ້າຍເພິ່ນຫຼາຍໆ. ອັນນີ້ກໍຈະເປັນຊັນຊິວເນາະ. ກໍຈະເປັນແພັບໂອໂມເນາະ. ມີຮອດເກີບເນາະພີ່ນ້ອງເນາະ. ງາມຫຼາຍເກີບຄູ່ນີ້ ມາມ່າເນາະ. ດຽວເຮົາກະຊິໄດ້ແຍກອອກເນາະພີ່ນ້ອງ ແຍກອອກແລ້ວກະແບ່ງເນາະ ແບ່ງສູ່ຄົນອື່ນເນາະ ແບ່ງສູ່ຄົນໃນບ້ານໄດ້ກິນນຳເນາະ ແບ່ງປັນເນາະ ຜູ້ລະເລັກຜູ້ລະນ້ອຍເນາະ. ຂອບອົກຂອບໃຈຫຼາຍໆເດີທີ່ຝາກມາໃຫ້ເນາະ. ຕອນນີ້ເຮົາກະກຳລັງຈັດແບ່ງເນາະ. ຕອນນີ້ກະຊິເອົາໄປໃຫ້ປ້າເພິ່ນເນາະ ປ້າຜູ້ເພິ່ນຢູ່ຜູ້ດຽວເນາະ ບໍ່ມີຍາດພີ່ນ້ອງເນາະ. ຍາຍລີເນາະ ຊື່ລາວເນາະ. ແມ່ນ ຂົນສົ່ງເດ້ ເພື່ອຊິຮອດລາວເດ້ ກະໃຊ້ເວລາເນາະ. ກະຊິເອົາປາກະປ໋ອງ ແລ້ວກະມາມ່ານີ້ເນາະ ສະບູ ແຊມພູເນາະ ກະຊິເອົາໄປແບ່ງໃຫ້ເພິ່ນໃຊ້ເນາະ ເພາະວ່າເພິ່ນຢູ່ຜູ້ດຽວເນາະ ປ້າລີເນາະ. ດຽວມື້ອື່ນເຮົາກະຊິເອົາໄປໃຫ້ເພິ່ນເນາະ. ຕອນນີ້ເຮົາກະຈັດກຽມຢູ່ເນາະ. ຊຸດນີ້ເຮົາກະຊິໃຫ້ປະມານສີ່ຫ້າຄອບຄົວເນາະ ເພາະວ່າສາມກະທົງເຮົາກະແບ່ງໄປແລ້ວເນາະ. ລາວບໍ່ກິນຫຍັງ ລາວກຽດ. ອັນນີ້ກະຊິໃຫ້ປ້າລີເນາະ ຜູ້ເພິ່ນຢູ່ຜູ້ດຽວຫັ້ນເນາະ ຢູ່ເຮືອນຜູ້ດຽວເນາະ ຄົນບໍ່ມີພີ່ນ້ອງເນາະ. ມາມ່າເນາະ. ຮະ? ໃຜຝາກມາໃຫ້? ຄົນໄທຝາກມາໃຫ້ ຂອບໃຈເພິ່ນແດ່. ໃຜກໍຄົນໄທ ຂອບໃຈເດີ. ອວຍພອນເພິ່ນແດ່. ໃຫ້ມີລຳລວຍເສກໂຕ. ເພິ່ນຝາກມາໃຫ້ນີ້ ຄືຢາຍເພິ່ນເນາະ. ເສກຕົວນີ້ເນາະ. ແມ່ນ ມີເບິດນັ້ນ. ອອກນອກບໍ່ໄດ້ໄປ. ຈັກໜ່ອຍຊິເອົາໃຫ້ກິນດອກ ຊິເອົາໄປແບ່ງ ຊິໄປແບ່ງຄົນໃນບ້ານແດ່. ໂດຍ ເພິ່ນຝາກມາໃຫ້ຫຼາຍຢູ່ນີ້. ເອລເຊ ມີແຕ່ຂະໜົມແຊບໆຫັ້ນນະ.